ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນຊາວຕຸກອີກລະເດີ. ມາພໍ້ກັນໃນໜ້າໄຮ່ໜ້ານາເນາະພີ່ນ້ອງ. ມື້ນີ້ກໍເປັນມື້ແລກເນາະພີ່ນ້ອງ ທີ່ດຳນາເນາະພີ່ນ້ອງເນາະ. ທາງນັ້ນກໍເປັນນາຂອງນ້າບ່າວນ້າສາວເນາະພີ່ນ້ອງ ເພິ່ນກໍລົງມື້ດຽວກັນກັບນາຂອງສາວຕຸກເລີຍເນາະພີ່ນ້ອງເນາະ. ນີ້ບັນຍາກາດໜ້າໄຮ່ໜ້ານາເດີ. ອັນນີ້ກໍຄືກ້າທີ່ຫຼົກໄວ້ມື້ວານນີ້ເນາະພີ່ນ້ອງເນາະ. ສາວຕຸກບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ຫຼົກກ້າສອງມື້ເນາະພີ່ນ້ອງ. ໄປ ດຽວເຮົາໄປດຳນາກັນເລີຍ. ກ່ອນອື່ນກະໄປເອົາກ້າກ່ອນເນາະພີ່ນ້ອງເນາະ. ຂົນກ້າໄປດຳກັນເນາະພີ່ນ້ອງ. ຂົນກ້າໄປດຳກັນເນາະພີ່ນ້ອງເນາະ. ພຸ້ນ ລົງໄປດຳຢູ່ລຸ່ມພຸ້ນເນາະພີ່ນ້ອງ. ໄປ ພີ່ນ້ອງ ມາດຳນາເດີ ດຳນາມື້ແລກເນາະພີ່ນ້ອງເນາະ. ດຳນາມື້ແລກ ແຕ່ວ່າມື້ນີ້ນີ້ດຳພ້ອມກັນຫຼາຍຄົນຢູ່ເນາະພີ່ນ້ອງ ປະມານສາມສີ່ເຈົ້ານານີ້ລະ. ມາດຳກັນເລີຍເດີ. ນີ້ແລ້ວໜ້າໜຶ່ງລະພີ່ນ້ອງ. ທີມງານເຮົາມີແຕ່ຄົນດຳນາໄວເນາະພີ່ນ້ອງເນາະ. ແລ້ວໄຮ່ໜຶ່ງແລ້ວ. ຄາດໄວ້ມື້ນີ້ຊິໄດ້ປະມານເກືອບ 10 ໄຮ່ພຸ້ນເດ້ນີ້ ເພາະວ່າຢູ່ທາງລຸ່ມນີ້ມີແຕ່ໄຮ່ໃຫຍ່ໆເນາະພີ່ນ້ອງເນາະ. ເອມมี่ກັບແພັດตี้ກໍດຳໄວລະເດ້. ຄົນຄຸນນະພາບ. ມີແຕ່ຄົນຄຸນນະພາບ. ມີແຕ່ຄົນມີຄຸນນະພາບທັງນັ້ນເລີຍ. ມີແຕ່ຄົນດຳເກັ່ງໆ. ໝົດແລ້ວແຫຼະພີ່ນ້ອງ ຂຶ້ນໜ້າທອງ ຂຶ້ນໜ້າສອງບາດທີນີ້. ໜ້າສອງນີ້ຄືເອົາລົງເບິດເລີຍເດ້ນີ້ເດ້. ທີ່ໄຖໄວ້ນີ້ ຈັກໄຮ່ມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກືອບ 11 ບໍ? ໃສ 11 ໄຮ່ນ້ອຍໄຮ່ໃຫຍ່ເດ້. ອໍ ຢູ່ລຸ່ມນະກໍມີເນາະ. ເອີ ເກົ້າ 10 11 11 ໄຮ່ເນາະພີ່ນ້ອງ. ມາເບິ່ງກັນວ່າມື້ນີ້ຊິແລ້ວບໍ່? ເບິດມື້ເນາະ ດຳເບິດມື້ ໜ້າຈະແລ້ວຢູ່ມັ້ງ. ທີມງານເຮົາມີແຕ່ຄົນດຳໄວໆ. ມາພີ່ນ້ອງ ຕໍ່ໜ້າທີສອງ. ຄົນນ້ອຍກໍແງ່ໆໆຢູ່ຖຽງພຸ້ນ ຕິດແມ່ພີ່ນ້ອງເອີຍ ໄຫ້ຢູ່. ໂອ້ຍ ອີຫຍັງ? ອີປູ ອີປູ. ຮຽບຮ້ອຍແລ້ວພີ່ນ້ອງ ໄຮ່ທີໜຶ່ງ ລົງໄຮ່ທີສອງແລ້ວເນາະພີ່ນ້ອງເນາະ. ໂອ້ ສຸດຍອດ ສຸດຍອດ ສະມາຊິກເຮົາ ທີມງານເຮົາດຳໄວຢູ່ເດີພີ່ນ້ອງເອີຍ. ນີ້ລົງໄຮ່ທີສອງແລ້ວ. ແລ້ວລຽບຮ້ອຍແລ້ວພີ່ນ້ອງ ສາມໄຮ່ພີ່ນ້ອງ. ນີ້ລົງໄຮ່ທີສີ່ແລ້ວ ລົງໄຮ່ທີສີ່ແລ້ວ. ທີມງານເຮົາໄວໆ ລົງປະມານ 6 ໂມງ 6 ໂມງກວ່າໆເນາະພີ່ນ້ອງເນາະ. ຕອນນີ້ກໍປະມານ 8 ໂມງກວ່າໆແລ້ວ ແລ້ວເສັດໄປສາມໄຮ່ແລ້ວເນາະພີ່ນ້ອງ. ນີ້ ອັນນີ້ກໍຄືນາຂອງ ອັນນີ້ກໍຄືນາຂອງຍາດຂອງສາວຕຸກເນາະພີ່ນ້ອງເນາະ ນີ້. ຄະແນນວ່າຢູ່ໃນນາມກະນາມຂອງປ້າເນາະພີ່ນ້ອງ ເພາະວ່າເປັນເມຍຂອງລຸງຂອງສາວຕຸກເນາະພີ່ນ້ອງ. ແຕ່ວ່າຕອນນີ້ນະ ລຸງຂອງສາວຕຸກເພິ່ນເສຍໄປແລ້ວເນາະພີ່ນ້ອງເນາະ. ນີ້ ກ້າເພິ່ນງາມໆ ພີ່ນ້ອງເອີຍ ແບບແທບຊິບໍ່ມີຫຍ້າເລີຍພີ່ນ້ອງ. ເບິ່ງ ເບິ່ງ ສາວຕຸກຊິເອົາໄປໃຫ້ເບິ່ງ. ເນີ້ຍ ເບິ່ງພີ່ນ້ອງ ຕາສະອອນ ໂອ້ ບໍ່ມີຫຍ້າຈັກເສັ້ນເລີຍພີ່ນ້ອງເອີຍ ໂອ້ ໂອ້ ຄະແນນວ່າກ້າຂອງສາວຕຸກເປັນມື້ວານນີ້ ແບບນີ້ນີ້ນະ ເບິດຕາເລີຍພີ່ນ້ອງ ລົກແປັບດຽວເນີ້ຍ. ນີ້ຂອງເພິ່ນນີ້ແບບວ່າທັງໜາທັງອັນນີ້ເລີຍ ທັງໜາທັງບໍ່ມີຫຍ້າເນາະພີ່ນ້ອງເນາະ ສະໝ່ຳສະເໝີດີ. ແຕ່ວ່າ ແຕ່ບໍ່ເປັນຫຍັງເນາະພີ່ນ້ອງ ກ້າເຂົ້າເຈົ້າຂອງເງິນເຮົາກໍງາມຢູ່ເດ້. ນີ້ ມາ ມາ ມາດຳນາຕໍ່ກັນດີກວ່າ ໄຮ່ທີສີ່ພີ່ນ້ອງ. ໂອ້ ທາງນັ້ນກໍນານ້າບ່າວກຳລັງດຳເນາະພີ່ນ້ອງເນາະ. ເພິ່ນເຮັດນາຢອດເນາະພີ່ນ້ອງ ເຄິ່ງໜຶ່ງ ແຖວຮ່ອງນ້ຳເພິ່ນເຮັດນາຢອດ ແຕ່ວ່າອັນນີ້ສາມໄຮ່ເພິ່ນຈົ່ງໄວ້ດຳເນາະພີ່ນ້ອງເນາະ. ແລ້ວກໍຢູ່ທາງໂຄກອີກ ຢູ່ທາງໂຄກກະຈົ່ງໄວ້ດຳເນາະ. ຮ່ອງນ້ຳເພິ່ນຢອດ ເພິ່ນວ່າປີໜ້າເພິ່ນອາດຊິຢອດເບິດແລ້ວແຫຼະເພິ່ນວ່າ ເພາະວ່າລູກຊາຍກໍຈະໄປທຳງານຢູ່ປະເທດໄທແລ້ວເນາະພີ່ນ້ອງເນາະ. ບໍ່ມີຄົນດຳແລ້ວ ບໍ່ມີຄົນດຳຊ່ອຍແລ້ວ ຍັງແຕ່ສອງເຖົ້າ ເພິ່ນວ່າບໍ່ມີແຮງ ເພິ່ນວ່າເມື່ອຍ ເພິ່ນວ່າບໍ່ໄຫວ ຄະແນນວ່າຊິດຳກະ ເພິ່ນກໍເລີຍຊິຢອດເອົາເນາະພີ່ນ້ອງ. ນີ້ ເບິ່ງ ເບິ່ງພີ່ນ້ອງ ຂົງເຂດນາ ຂົງເຂດນາຂອງໄອ້ຍາດໆສາວຕຸກເດ້ນີ້. ເນີ້ຍ ແຖວນີ້ ເທົ່າທີ່ເຫັນນີ້ຄືນາຂອງຍາດເບິດເລີຍເດ້ພີ່ນ້ອງເອີຍ ຂອງພີ່ນ້ອງກະເອງເບິດເລີຍເດ້ນີ້. ນີ້ບັນຍາກາດໜ້ານາເດີພີ່ນ້ອງ ບັນຍາກາດໜ້ານາເຢັນສົດຊື່ນ. ນີ້ບັນຍາກາດນາເຢັນຮົ່ມລື່ນເນາະພີ່ນ້ອງເນາະ ເປັນທຳມະຊາດ 100% ເດີພີ່ນ້ອງ. ນີ້ ແຖວຂົງເຂດນີ້ ມີແຕ່ນາຂອງໄອ້ຍາດພີ່ນ້ອງເບິດເນາະພີ່ນ້ອງເນາະ. ນີ້ ຢູ່ກົກຂາມໃຫຍ່ໆນັ້ນກະຖຽງເດີພີ່ນ້ອງ ຖຽງຂອງສາວຕຸກ. ໄປ ດຳນາກັນ. ນີ້ເລີ່ມແລ້ວພີ່ນ້ອງ ສາມະເລັກເຮົາ ຜູ້ສາວດຳນາກອງກົ້ນວ່າຊັ້ນ. ພໍ່ໃຫຍ່ເສີດມາລະ ມາເອົາຫຼານ. ແລ້ວອີກໄຮ່ແລ້ວ. ປີນີ້ແພັດຕີ້ກັບເອมี่ດຳໄວບໍ່? ລຸງຈັນຄາດໃຫ້ບໍ່ທັນ ບໍ່ແພັດ? ແພັດດຳໄວບໍ່? ພໍ່ເຈົ້າຄາດບໍ່ທັນແລ້ວນີ້. ເອີ ຍ້ອນຄົນກຸງເທບມາຊ່ອຍຫຼືເປົ່າ? ພີ່ນ້ອງ ຕອນນີ້ເປັນເວລາທ່ຽງ 40 ກວ່າໆເນາະພີ່ນ້ອງເນາະ. ນີ້ ຍັງບໍ່ພາກັນ ທ່ຽງແລ້ວຍັງບໍ່ພາກັນຂຶ້ນວ່າຊັ້ນ. ແລ້ວແລ້ວພີ່ນ້ອງ ທ່ຽງ 40 ກວ່ານາທີເນາະພີ່ນ້ອງເນາະ. ຢາກເອົາໃຫ້ມັນແລ້ວພີ່ນ້ອງ. ໄດ້ຢູ່ຈັກໄຮ່ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າໄຮ່ພີ່ນ້ອງເອີຍ. ວ້າຍ ເມື່ອຍ. ໄປ ມື້ແລງເອົາຕໍ່ພີ່ນ້ອງ. ພັກກິນເຂົ້າກ່ອນ ປະມານບ່າຍ 2 ລົງມາຕໍ່ເນາະພີ່ນ້ອງເນາະ. ມາພີ່ນ້ອງ ດຳຄາບແລງເນາະພີ່ນ້ອງເນາະ ດຳຕອນແລງ. ຕອນນີ້ເວລາປະມານ 3 ໂມງເນາະພີ່ນ້ອງເນາະ 3 ໂມງແລງ. ໄຮ່ນີ້ໄຮ່ບັກເອກເລີຍ ໄຮ່ບັກໃຫຍ່. ນີ້ກຳລັງຄາດແລ້ວເນາະພີ່ນ້ອງເນາະ. ຕອນແລງນີ້ໜ້າຈະໄດ້ປະມານສາມໄຮ່ເນາະພີ່ນ້ອງ ຄັນບໍ່ສາມໄຮ່ກໍປະມານສອງໄຮ່ເນາະ ເພາະວ່າອັນນີ້ກໍໄຮ່ໃຫຍ່ເຕີບເນາະພີ່ນ້ອງເນາະ. ນີ້ ຍາວ ເປັນໄຮ່ຍາວເນາະພີ່ນ້ອງ. ນີ້ ບໍ່ຮູ້ວ່າຊິໄດ້ຈັກໄຮ່ເນາະພີ່ນ້ອງ ດຽວມາເບິ່ງກັນ. ຕອນເຊົ້າໄດ້ແລ້ວເກົ້າໄຮ່ ໄປ ດຳກັນເລີຍ. ມາພີ່ນ້ອງ ມາດຳກັນບັດນີ້. ມາພີ່ນ້ອງ ຕອນນີ້ກໍເປັນເວລາ 6 ໂມງເນາະພີ່ນ້ອງເນາະ ເປັນເວລາ 6 ໂມງ. ມື້ນີ້ກໍດຳໄດ້ 9 10 11 12 ໄຮ່ເນາະພີ່ນ້ອງເນາະ ດຳໄດ້ 12 ໄຮ່ພີ່ນ້ອງ. ໂອ້ ເກັ່ງອີ່ຫຼີ ເກັ່ງໆ ພີ່ນ້ອງເອີຍ ດຳໄດ້ 12 ໄຮ່. ຢູ່ທາງລຸ່ມນີ້ໜ້າຈະດຳແຄ່ 2 ມື້ກະເສັດລຽບຮ້ອຍເນາະພີ່ນ້ອງເນາະ. ພໍເສັດແລ້ວລະກະຈະຂຶ້ນໄປດຳຢູ່ເທິງຕໍ່ເນາະພີ່ນ້ອງເນາະ. ຢູ່ເທິງນີ້ກະຈະໄດ້ປະມານອາທິດກວ່າໆເນາະພີ່ນ້ອງເນາະ ກະແລ້ວແລ້ວ. ນີ້ ອັນນີ້ກະບ່າວດອນໄຖໄວ້ດຳມື້ອື່ນເນາະພີ່ນ້ອງເນາະ. ດຳທັງເຊົ້າທັງແລງ ມັນກະຈະໄດ້ໄວແບບນີ້ລະພີ່ນ້ອງ. ພາກັນບຸກແບບເຕັມທີ່ເລີຍພີ່ນ້ອງເອີຍ ຢ້ານມັນໄດ້ບໍ່ຫຼາຍ ເພາະວ່າຢາກໃຫ້ມັນໄດ້ຫຼາຍເຖິງທີ່ສຸດເນາະພີ່ນ້ອງເນາະ. ຈະເລັ່ງໃຫ້ມັນແລ້ວປະມານອາທິດ ໃຫ້ແລ້ວປະມານ 2 ອາທິດ ບໍ່ເກີນ 2 ອາທິດກວ່າໆເນາະພີ່ນ້ອງເນາະ. ນີ້ ມື້ນີ້ກະສາວຕຸກກະນອນນາເນາະພີ່ນ້ອງ. ນີ້ ນ້ອງຊາຍມາດຳນາຊ່ອຍ. ມື້ອື່ນລຸຍຕໍ່ ມື້ອື່ນລຸຍຕໍ່ພີ່ນ້ອງ. ໂອເຄ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.